ຄົນທີ່ເຂົ້າຂ້າງວິ ແລ້ວພວກເຈົ້າມາຟັງວີລະກຳຂອງວິເດີ ວ່າພວກເຈົ້ານີ້ນະ ຍັງຈະດີຕົນສົງສານລາວຢູ່ບໍ່ນະ. ປ້າ ດີເດີ. ໂດຍທີ່ເມย์ได้แจ้งไปตั้งแต่ต้นแล้วนะคะ ว่าบ้านหลังนี้ไม่ได้เกิดไฟไหม้มาแค่ครั้งนี้ครั้งเดียว แต่เกิดมาก่อนหน้านี้แล้วถึงสองครั้งด้วยกัน เกิดจากการที่ไฟฟ้าลัดวงจรแล้วหนึ่งครั้ง เกิดจากการที่ชาร์จแบตไว้อีกหนึ่งครั้ง จนกระทั่งมาครั้งนี้ที่ได้พรากชีวิตนางฟ้าตัวน้อยของพວກເຮົານັ້ນໄດ້. ໂອ້ ຄົນທີ່ວ່າສົ່ງກຳລັງໃຈມາໃຫ້ເດີ ບໍ່ຄິດວ່າພະລັງໂຊຊຽວມັນຊິແຮງໄດ້ຂະໜາດນີ້. ລະບາງສິ່ງບາງຢ່າງນະ ເຮົາບໍ່ຈຳເປັນຕ້ອງເວົ້າອອກມາກໍໄດ້ ເພາະວ່າມັນຈະປາກົດອອກມາເອງ. ທີ່ວ່າສັງຄົມຄິດວ່າເຮັດໃຫ້ແມ່ບໍ່ສະບາຍໃຈໃນຕອນນີ້ຫັ້ນນະ ກໍຄືຢາກໄດ້ສິດໃນການດູແລຫຼານ ແລະ ອີກອັນໜຶ່ງກໍຄືສິ່ງທີ່ເຈົ້າເວົ້າ ຄຳເວົ້າ ການກະທຳໃນຕອນນັ້ນຫັ້ນນະ ມັນບໍ່ສອດຄ່ອງກັບຕອນນີ້. ເພາະວ່າຕອນນັ້ນເຈົ້າເຄີຍເວົ້າວ່າ ຍັງບໍ່ທັນ move on ເທື່ອ ຍັງບໍ່ທັນຄິດຊິມີໃໝ່ເທື່ອ ແຕ່ວ່າບໍ່ພໍເທົ່າໃດເດືອນເນາະ ມີໃໝ່ຫັ້ນນະ ຄອບຄົວບໍ່ໄດ້ຫ້າມ ບໍ່ໄດ້ຫວງອີ່ຫຍັງເລີຍ ມັນເປັນສິດຂອງເຈົ້າ. ແຕ່ວ່າສິ່ງທີ່ເຈົ້າເວົ້າໃນມື້ນັ້ນກັບການກະທຳໃນມື້ນີ້ນະ ມັນເກີດເຮັດໃຫ້ຄອບຄົວບໍ່ໝັ້ນໃຈໃນໂຕ. ເຈົ້າເຄີຍເວົ້າແບບນັ້ນເດ ເຈົ້າເຄີຍເວົ້າ move on ບໍ່ໄດ້ ຍັງບໍ່ທັນນັ້ນເທື່ອ ແລ້ວກໍເລີຍວ່າໝັ້ນໃຈ ເອົາຊັບສິນທີ່ວ່າແບ່ງໄປໃຫ້ຫຼານຫັ້ນນະ ໃຫ້ເຈົ້າເປັນຄົນເກັບໄວ້. ເຮົາກໍບໍ່ຮູ້ເນາະວ່າອະນາຄົດຄຳເວົ້າມັນຊິປ່ຽນໄປໄດ້ຕອນໃດ. ແມ່ນຢູ່ວ່າມື້ນີ້ເຈົ້າເວົ້າຈັ່ງຊີ້ ມື້ອື່ນເຈົ້າອາດຈະປ່ຽນ ເພາະວ່າເຈົ້າເຮັດມາໃຫ້ເຫັນລະເດ ວ່າສິ່ງທີ່ເຈົ້າເວົ້າມັນເຊື່ອຖືບໍ່ໄດ້. ກໍເລີຍເຮັດໃຫ້ຄອບຄົວ ແລ້ວກະແມ່ບໍ່ສະບາຍໃຈ ກໍເລີຍຢາກໄດ້ຊັບສິນທີ່ວ່າແບ່ງໄປໃຫ້ຫຼານຫັ້ນນະ ມາໃຫ້ແມ່ເປັນຄົນເກັບ ເພາະວ່າໃນຊື່ມັນກໍມີຊື່ເຈົ້າກັບຊື່ຫຼານ ແມ່ບໍ່ໄດ້ມີສ່ວນໄດ້ສ່ວນເສຍ ຄອບຄົວບໍ່ມີສ່ວນໄດ້ອີ່ຫຍັງທັງສິ້ນ ກໍແຄ່ເກັບເພື່ອຄວາມໝັ້ນໃຈວ່າ ຫຼານຂ້ອຍຕ້ອງໄດ້. ຫຼັງຈາກທີ່ຫຼານຮອດວຸດທິພາວະມາ ກໍແຄ່ມອບໃຫ້ຫຼານ ກໍເປັນລູກເຈົ້າຄືເກົ່າ. ເຮົາກໍບໍ່ຮູ້ວ່າອະນາຄົດເຈົ້າມີລູກຄົນໃໝ່ ແລ້ວເຈົ້າຊິບໍ່ໃຫ້ລູກຄົນໃໝ່ ເຈົ້າອາດຈະຮັກຫຼາຍກ່ອນເກົ່າບໍ ອີ່ຫຍັງເຮົາກໍບໍ່ຮູ້ເນາະ. ກໍເລີຍວ່າເຊບໃນສ່ວນນີ້ ກໍຍ້ອນວ່າຮັກຫຼານ ຈຶ່ງຢາກເຊບຊັບສິນທີ່ວ່າເອົາໃຫ້ຫຼານ ໃຫ້ຕົກຮອດມືຫຼານຂ້ອຍ ໃຫ້ແມ່ນະເປັນຄົນເກັບໄວ້ໄດ້ບໍ ເພື່ອຄວາມສະບາຍໃຈທັງສອງຝ່າຍ ແລ້ວກໍເພື່ອເຊບວ່າ ຊັບສິນໂຕນີ້ຕົກເປັນຂອງຫຼານ ລະຕົກເປັນຂອງລູກເຈົ້ານະ ມັນກໍບໍ່ໄດ້ມີອີ່ຫຍັງຜິດ. ແຕ່ວ່າອັນນີ້ກໍແມ່ເຄີຍຂໍໄປແລ້ວເນາະ ແຕ່ກໍນັ້ນແຫຼະ. ແລ້ວອີກອັນໜຶ່ງທີ່ສາວກົມເລືອກທີ່ຈະກ່າວອອກມາຈາກແບຣນດີເວີ ກໍຍ້ອນວ່າເຄີຍຖາມອະດີດອ້າຍເຂີຍຫັ້ນວ່າ ຄັນວ່າເຮັດສິນຄ້າໂຕໃໝ່ອອກມານີ້ ສາມາດໃສ່ໃນແບຣນດີເວີນີ້ໄດ້ບໍ່? ເພິ່ນກໍຕອບວ່າບໍ່. ແລ້ວບາດນີ້ສາວກົມກໍເລີຍ ຄັນຊັ້ນກໍເລືອກທີ່ຈະອອກມາຕັ້ງແຕ່ຕົ້ນເລີຍ ກໍຄືໄປຕັ້ງໃສ່ວ່າແບຣນໂສມງາມ ໂສມງາມຫັ້ນນະ ເປັນສິ່ງທີ່ວ່າເອື້ອຍຂ້ອຍຕັ້ງມາ ຂ້ອຍຈຶ່ງວ່າບໍ່ຢາກຖິ້ມໃນສ່ວນນີ້ ຢາກໃຫ້ທຸກຄົນຈື່ວ່າ ອັນນີ້ເປັນແບຣນໂສມງາມ ກໍຄືເປັນເອື້ອຍ ແລ້ວກໍເປັນຂອງນ້ອງ. ແລ້ວອີກອັນໜຶ່ງ ຫຼາຍຄົນກໍມັກວ່າສາວກົມສ້າງແບຣນໂຕນີ້ອອກມາຫັ້ນນະ ຕອນທີ່ວ່າເກີດເລື່ອງ ທີ່ຈິງເອື້ອຍໄໝເປັນຄົນເລືອກໂຮງງານ ເປັນຄົນເລືອກເນື້ອ ເປັນຄົນເລືອກເລດລາຄາໃຫ້ພ້ອມ ທຸກສິ່ງທຸກຢ່າງລາວເປັນຄົນເລີ່ມໃຫ້ ແລ້ວສາວກົມມາຕໍ່ຍອດເອົາ ຊີ້ນຳໃຫ້ສາວກົມຫັ້ນນະເປັນຄົນສານຕໍ່ເນາະ. ໃຫ້ສາວກົມມີທຸກມື້ນີ້ຫັ້ນນະ ສ່ວນໜຶ່ງກໍເປັນຍ້ອນເອື້ອຍ. ບາງສິ່ງບາງຢ່າງເຮົາບໍ່ຈຳເປັນຕ້ອງເວົ້າ ຄືສາວກົມເວົ້າຕອນແລກເລີຍ. ໂອເຄ ເຮົາກໍຈະສານຕໍ່ແບຣນໂສມງາມໂຕນີ້ໃຫ້ເຕີບໃຫຍ່ ແລ້ວກໍຝາກທຸກຄົນຊັບພອດແດ່ເດີ ເພາະວ່າໂຕນີ້ກໍເປັນຈຸດເລີ່ມຕົ້ນທີ່ວ່າເອື້ອຍໄໝເປັນຄົນສ້າງມາໃຫ້ ແລ້ວສາວກົມຕໍ່ຍອດມາຈົນຮອດທຸກມື້ນີ້ ແລ້ວກໍຊິສານຕໍ່ໄປ ແລ້ວກໍບໍ່ເຮັດໃຫ້ທຸກຄົນຜິດຫວັງ ເຮັດໃຫ້ແບຣນໂຕນີ້ເຕີບໃຫຍ່ໄປນຳກັນ. ຈະຝາກເຖິງຄົນທີ່ເຂົ້າຂ້າງວິ ແລ້ວພວກເຈົ້າມາຟັງວີລະກຳຂອງວິເດີ ວ່າພວກເຈົ້ານີ້ນະ ຍັງຈະດີຕົນສົງສານລາວຢູ່ບໍ່ນະ. ວີລະກຳຂອງນາງບໍ່ໄດ້ທຳມະດານະ. ວິມີເລື່ອງທີ່ຈະເຮັດໃຫ້ທຸກຄົນອຶ້ງທົ່ວປະເທດອີກນະເນາະ ອຶ້ງແລ້ວກໍງຶດອີກ ນັ້ນກໍຄື ວິມີແຜນການທີ່ຈະແຕ່ງນີ້ນະ ເດືອນ 2 ເດືອນໜ້າ ແຕ່ຢ່າບອກນະວ່າເດືອນ 2 ວັນທີ 25 ວິ ເພາະວ່າມັນຄົບຮອບ 1 ປີເຕັມ. ຂວງດອກທີໜຶ່ງນັ້ນກໍຄືນະ ຄົບຮອບວັນຕາຍ 100 ມື້ນີ້ນະເນາະ ປະທານຊິງນະ ປະທານຊິງບອກວ່າບໍ່ມີເງິນເຮັດບຸນໃຫ້ເມຍເກົ່ານະ ແຕ່ວ່າມີເງິນໄປໝັ້ນເມຍໃໝ່ເນາະ ໃນຊ່ວງຄົບຮອບວັນເສຍຊີວິດ 100 ວັນ. ແລ້ວເປັນຫຍັງວິບໍ່ເລືອກເອົາມື້ອື່ນ ເຊັ່ນວ່າ 110 ວັນ 120 ວັນ ເປັນຫຍັງຕ້ອງເປັນຊ່ວງໄລຍະເວລານັ້ນເນາະ? ແບບວ່າວິໃຊ້ນິໄສເກົ່າ ສະໄຕເກົ່າ ນັ້ນກໍຄືສະໄໝຕອນແຕ່ກີ້ນະ ຕອນວິເປັນໄວລຸ້ນ ຄືວິໄປຕິດຜົວເຂົາ ແລ້ວຜົວເຂົານີ້ນະ ຈະພາເມຍເຂົານີ້ໄປໂຮງໝໍເນາະ ແລ້ວວິນີ້ຂີ່ລົດຈັກໄປຂວາງໜ້າລົດເຂົາບໍ່ໃຫ້ເຂົາໄປ ວິກໍວ່າວິບໍ່ສະບາຍຈັ່ງຊັ້ນຈັ່ງຊີ້ ແລະ ອັນນີ້ນີ້ແຫຼະ ຄົບຮອບ 100 ວັນປຸບ ວິບໍ່ໃຫ້ເຂົາໄປເຮັດບຸນໃຫ້ກັບເມຍເກົ່າເຂົານະ. ວິກໍອ້າງວ່າຕ້ອງປະຢັດເງິນເນາະ ເພາະວ່າເຈົ້າຈະຕ້ອງມີຄອບຄົວໃໝ່ ແລະ ເຈົ້າຈະຕ້ອງມີອະນາຄົດໃໝ່ ຈະຕ້ອງເປັນຄົບຮອບ 100 ວັນເທົ່ານັ້ນ. ວິເລືອກມື້ໝັ້ນມື້ນີ້ນະ. ຂວງອັນທີສອງ ທີ່ພວກເຈົ້າເຂົ້າຂ້າງລາວຊະເຫຼືອເກີນ ພວກເຈົ້າກໍຮູ້ຢູ່ວ່າຊື່ລາວນີ້ນະ ຊື່ລາວນີ້ນະ ມັນຄືກັບຊື່ເມຍເກົ່າ. ເຊິ່ງວິກັບປະທານຊິງກໍອ້າງວ່າຊື່ນີ້ຫັ້ນວິຕັ້ງມາດົນແລ້ວ ແຕ່ວິ ຄົນດ່າວິທັງປະເທດ ຄົນດ່າວິເກືອບທົ່ວປະເທດນີ້ນະ ວິກໍສາມາດປ່ຽນໄດ້ ອັນເລື່ອງຊື່ຄືເຂົານີ້ນະເນາະ. ເພາະວ່າທີ່ຜ່ານມານີ້ ວິກໍປ່ຽນມາແລ້ວຫຼາຍຊື່ ກໍວິກໍບໍ່ໄດ້ຊື່ຊື່ດຽວນີ້ ແຕ່ລະປີ ແຕ່ລະເດືອນ ທຸກໆປີ ວິກໍປ່ຽນຊື່ຕະຫຼອດ. ແລ້ວເປັນຫຍັງລອບນີ້ວິຄືບໍ່ປ່ຽນ? ເພາະວ່າຍ້ອນຫຍັງ? ວິຕັ້ງໃຈທີ່ຈະເອົາຊະນະ ທຸກສິ່ງທຸກຢ່າງຕ້ອງຄືເຂົານະ. ພວກເຈົ້າວ່າຊື່ນີ້ປ່ຽນໄດ້ບໍ່? ປ່ຽນໄດ້ບໍ່? ກ ໄກ່ ຮອດ ຮ ເຮືອນ ວິບໍ່ເລືອກ ວິເລືອກຊື່ນີ້ນະ. ເປັນຫຍັງວິ? ແລ້ວລ່າສຸດນະ ໃໝ່ລ່າສຸດເລີຍ ນັ້ນກໍຄືນະ ວັນແຕ່ງງານຂອງວິ ຈະຕ້ອງເປັນຄົບຮອບ 1 ປີເທົ່ານັ້ນ. ວິ ເປັນຫຍັງວິຄືບໍ່ເລືອກເດືອນອື່ນ? ເປັນຫຍັງວິຕ້ອງເລືອກເດືອນ 2 ຮະ? ມັນມີ 365 ມື້ນະ ວິກໍໄປເລືອກມື້ອື່ນ ເດືອນອື່ນ ປີອື່ນບໍ່ໄດ້ຫວາ? ໃຫ້ເຂົາໄດ້ໄປເຮັດບຸນໃຫ້ເມຍເຂົາໄດ້ບໍ່ນະ? ບໍ່ໄດ້ຈ້ະເນາະ. ວິ ຕັ້ງໂພດຕັ້ງເຫຼືອ ແຕ່ວ່າຊໍຫວັງວ່າໜ້າຈະບໍ່ແມ່ນວັນທີ 25 ເດືອນ 2 ນະວິນະ. ຄັນບໍ່ຊັ້ນ ຄັນວິເຮັດແບບນີ້ນະ ວິໂຫດຮ້າຍຊະເຫຼືອເກີນນະວິນະ. ແລ້ວຄົນທີ່ຢູ່ຂ້າງວິນະ ບໍ່ວ່າຈະເປັນອ້າຍເສື້ອຟ້າ ຫຼືວ່າອ້າຍຜົມຍາວ ພວກເຈົ້າຍັງຈະຢູ່ເຂົ້າຂ້າງວິຢູ່ຫວາ? ຄັນວິບໍ່ງາມ ພວກເຈົ້າກໍຈະຢູ່ເຂົ້າຂ້າງວິຢູ່ຫວາ? ວິງາມ ແຕ່ວ່າວິຮ້າຍ. ແຕ່ຍັງບອກແລ້ວ ຊໍກໍຍັງບອກແລ້ວວ່າ ວິ ເທີມັນຮ້າຍ. ຂ້ອຍຊິມາເລົ່າຄວາມຝັນໃຫ້ທຸກຄົນຟັງເນາະ. ຈາກ 2-3 ມື້ນີ້ເຫດການມັນວຸ່ນວາຍ ທຸກຄົນກໍໜ້າຈະຮູ້ແລ້ວແຫຼະເນາະ. ຂ້ອຍລະຝັນ ຝັນວ່າຂ້ອຍກັບພອຍໃສໄປເຮືອນແມ່ເຖົ້ານາຍ. ປົກກະຕິກໍໄປມາຫາສູ່ກັນຕະຫຼອດຢູ່ແລ້ວເນາະ ເພາະວ່າພອຍໃສນີ້ມັກໄປເຮັດຄລິບກັບສາວກົມ ໄປເຕັ້ນໄປຟ້ອນກັບສາວກົມ. ແມ່ເຖົ້ານາຍນີ້ລາວກໍຮັກແພງຂ້ອຍກັບພອຍໃສນີ້ນະ ສ່ຳກັບລູກເນາະ ເພາະວ່າຂ້ອຍກັບຄອບຄົວຂະເຈົ້າຫັ້ນຮັກແພງກັນມາຕັ້ງແຕ່ປີ 2021 ແລ້ວຂ້ອຍກໍຮູ້ຈັກກັບເອື້ອຍໄໝເນາະ. ຂ້ອຍມາຝັນເຫັນລາວວ່າຂ້ອຍຫັ້ນພາພອຍໃສໄປຟ້ອນກັບສາວກົມ ໄປແລ້ວໄປເຫັນລາວຢູ່ເຮືອນແມ່ລາວຫັ້ນແຫຼະເນາະ. ລາວນຸ່ງເສື້ອສີຟ້າງາມໆ ຢ່າງຜູ້ຈົບຜູ້ງາມ ແຕ່ງໜ້າທາຄິ້ວຈົບເຈືອ ແລະຢາກໄດ້ຂ້ອຍຫັ້ນໄປຢູ່ນຳ. ຂ້ອຍລະວ່າຂ້ອຍໄປບໍ່ໄດ້ເອື້ອຍໄໝ ຂ້ອຍຫັ້ນຄິດຮອດລູກຂ້ອຍ. ລາວເລີຍຕື້ຂ້ອຍຈັ່ງໃດກະຢາກໃຫ້ຂ້ອຍໄປຢູ່ນຳເນາະ. ຂ້ອຍລະວ່າຈັ່ງໃດຂ້ອຍກະບໍ່ໄປ ຂ້ອຍຄິດຮອດລູກຂ້ອຍ ລູກຂ້ອຍຍັງນ້ອຍ ພາລະຂ້ອຍຍັງຫຼາຍຢູ່ວ່າຊັ້ນ. ເວົ້າມາແລ້ວລາວໄຫ້ ລາວໄດ້ຍິນຂ້ອຍ ຂົນໜາວລຸກ ລາວໄດ້ຍິນຂ້ອຍເວົ້າແບບນັ້ນ ລາວໄຫ້ ໄຫ້ແທ້ໄຫ້ວ່າ ໄຫ້ໃສ່ຂ້ອຍ. ລາວວ່າ ເອີ ຄັນຊັ້ນນ້ອງບໍ່ໄປກະຢ່າວ່າຊັ້ນ ເອື້ອຍຫັ້ນເຂົ້າໃຈຄວາມຮູ້ສຶກນີ້ ເພາະວ່າເອື້ອຍກະມີລູກຄືກັນວ່າຊັ້ນ. ລາວຄືຊິຮູ້ຕົນເອງແລ້ວວ່າຕອນນີ້ຫັ້ນນະ ວ່າລາວຫັ້ນນະ ເສຍແລ້ວ ລາວບໍ່ໄດ້ຢູ່ກັບລູກລາວແລ້ວ ແຕ່ຂ້ອຍຄິດວ່າລາວຍັງເປັນຫ່ວງລູກລາວ ລາວຍັງບໍ່ໄປໃສເນາະ ລາວຍັງບໍ່ໄປໃສ. ແລ້ວຂ້ອຍເລົ່າຄວາມຝັນນີ້ໃຫ້ແມ່ເຖົ້ານາຍຟັງ ໃຫ້ແມ່ລາວຟັງ ແມ່ລາວກະໄຫ້ ເຖິງບໍ່ເລົ່າລາວກະໄຫ້ຢູ່ແລ້ວ ເພາະຕັ້ງແຕ່ມື້ທີ່ລູກລາວເສຍມາ ລາວບໍ່ມີຄວາມສຸກເລີຍ ລາວໄຫ້ທຸກມື້. ແລ້ວຂ້ອຍຍັງງຶດຜົວຫັ້ນນາ ເມຍເສຍເດືອນ 2 ໄປແຕ່ງງານເດືອນ 4 ເອົາອີ່ຫຍັງເຮັດມົກເຮັດໃຈ ຂ້ອຍຍັງງຶດ ງຶດແທ້ງຶດວ່າ ງຶດອີ່ຫຼີອີ່ຫຼອເນາະ. ທາງເມຍໃໝ່ປະຕິເສດປັບໆວ່າບໍ່ໄດ້ຢູ່ ບໍ່ໄດ້ກິນ ບໍ່ໄດ້ລັກຫຼິ້ນກັນ ຕັ້ງແຕ່ເມຍບໍ່ທັນໄດ້ຕາຍ. ແຕ່ຂ້ອຍຄິດວ່າມັນໄວເກີນໄປບໍ່ເນາະ ໄວເກີນໂພດ. ເມຍເສຍເດືອນ 2 ໄປເອົາເມຍໃໝ່ເດືອນ 4 ງຶດແທ້ງຶດວ່າເນາະ. ເລື່ອງນີ້ເນາະ ຄວາມຈິງກັບຄວາມລັບ ມັນໄປພ້ອມກັນກັບເອື້ອຍໄໝ. ແລະເຫດການໃນມື້ນັ້ນຫັ້ນນະເນາະ ມີແຕ່ຜົວລາວກັບລາວເທົ່ານັ້ນທີ່ຮູ້ເຫດການ. ແຕ່ເວົ້າກັບຄົນຕາຍເນາະ ມັນບໍ່ສາມາດທີ່ຈະເວົ້າໄດ້. ໜ້າແມ່ນເດືອນຄົບຮອບ 1 ປີຂອງເອື້ອຍໄໝ ແລ້ວກໍມີຫຼາຍຄົນທີ່ວ່າສົ່ງມາຫາມື້ເຊົ້ານີ້ວ່າ ເຫັນລະບໍ່ ຮູ້ລະບໍ່ ກະບໍ່ກ້າບອກພໍ່ກັບແມ່ ເພາະວ່າຄັນເຂົາເຈົ້າຮູ້ຫັ້ນນະ ແນ່ນອນແບບມັນກະທົບຕໍ່ຈິດໃຈຫັ້ນນະ ວ່າເອົາອີ່ຫຍັງຕອນໃດ ແບບໃດຊີ້ຫັ້ນນະ. ແຕ່ວ່າໃນເມື່ອມື້ນີ້ເນາະ ແບບທຸກຄົນກໍໄປຄົ້ນ ແບບເຈີນູ່ນນີ້ນັ້ນຕ່າງໆ ແບບຄວາມລັບມັນບໍ່ມີໃນໂລກຢູ່ແລ້ວ. ສາວກົມເຄີຍບອກລາວວ່າ ກຳໃຜກຳມັນ ໃຜກໍ່ອີ່ຫຍັງກໍຊິໄດ້ອັນນັ້ນ. ສິ່ງທີ່ເຮັດໄດ້ກໍຄືໂຟກັສຫຼານໆໃຫ້ຫຼາຍໆ. ແລ້ວຕອນນີ້ສາວກົມກໍມາເບິ່ງລູກສາວສໍຢູ່ໂຮງໝໍ ລູກແຝດເນາະ ຍັງບໍ່ທັນໄດ້ລົງຮອດລົດຊ້ຳ. ຫຼາຍຄົນກໍສົ່ງມາ, ບໍ່ຕ້ອງສົ່ງມາລະເດີ ເພາະວ່າສາວກົມຮູ້ເລື່ອງລາວຕ່າງໆທັງເບິດເນາະ, ຮູ້ມາແຕ່ໃດ, ຮູ້ທຸກສິ່ງທຸກຢ່າງແລ້ວ ນັ້ນແຫຼະ. ຜ່ານໄປແລ້ວກະໃຫ້ມັນຜ່ານໄປເນາະ, ເຮົາກະສ້າງແບຣນໂສມງາມຕໍ່ໄປໃຫ້ມັນກ້າວໜ້າ ແລ້ວກະພັດທະນາ, ເຖິງວ່າຊິບໍ່ແມ່ນຢູ່ໃນແບຣນດີເວີ ແຕ່ວ່າກະເປັນແບຣນນ້ອງ ກໍຄືແບຣນໂສມງາມ ທີ່ວ່າເປັນແບຣນນ້ອງຂອງນ້ອງສາວເອື້ອຍໄໝ ທີ່ວ່າລາວເປັນຄົນຕັ້ງຂຶ້ນມາ, ກະລາວເປັນຄົນຕັ້ງຊື່ນີ້ຂຶ້ນມາຫັ້ນນະ, ແລ້ວສາວກົມກໍເລີຍວ່າຫັນເອົາມາເຮັດເປັນຊື່ແບຣນເລີຍ, ກະຝາກທຸກຄົນຊັບພອດແດ່ເດີ. ຮ້າຍ ຜູ້ຊາຍກໍຮ້າຍເນາະ, ຮ້າຍເທົ່າໆກັນນະ. ຮ້າຍທັງສອງສົມກັນແລ້ວລະເນາະ. ປະທານຊິງນີ້ກໍໂພປະທານຊິງນະເນາະ, ອ້າງວ່າບໍ່ມີເງິນເຮັດບຸນໃຫ້ເມຍ ແລະເອົາເມຍໃໝ່ເລີຍ, ແລ້ວບໍ່ເຮັດບຸນຫາເມຍເກົ່າເລີຍນະ, ບໍ່ເຮັດບຸນເລີຍ. ເຮັດບຸນຫາເມຍເກົ່ານີ້ນະ, ຄັນວ່າເຈົ້າບໍ່ມີເງິນເນາະ, ເຈົ້າເຮັດຄລິບເຮັດຫຍັງ, ເຈົ້າຂາຍເຄື່ອງອອນລາຍຢູ່ແລ້ວເດ້ເນາະ, ເຈົ້າກໍໂພສຂາຍເຄື່ອງອອນລາຍຂອງເຈົ້າວ່າ ຄັນຂາຍໄດ້ຈະເຮັດບຸນໃຫ້ເມຍເກົ່າຈັ່ງຊັ້ນຈັ່ງຊີ້. FC ເມຍເກົ່າເຈົ້າຫຼາຍນະເນາະ, ເມຍເກົ່າເຈົ້າກໍສ້າງຜົນງານອະໄລທຳໄມເຍອະແຍະມາກມາຍ, ສ້າງຄວາມດີອະໄລທຳໄມເຍອະແຍະມາກມາຍຢູ່ໃນສັງຄົມ, ເຂົາພ້ອມທີ່ຈະສະໜັບສະໜູນເຈົ້າຢູ່ແລ້ວເນາະ. ແຕ່ວ່າເຈົ້າເສືອກໄປໂພສຂາຍເຄື່ອງ ແລ້ວເຈົ້າບໍ່ເປີດຕົວຕົນຂອງເມຍໃໝ່ຂອງເຈົ້າວ່າເຈົ້າມີໃໝ່ແລ້ວ, ຍ້ອນຫຍັງ? ເຈົ້າຄິດຢາກຫາເງິນເພື່ອເອົາໄປແຕ່ງງານກັບເມຍໃໝ່, ເພື່ອເອົາໄປໝັ້ນເມຍໃໝ່. ອັນນີ້ແຫຼະ ເຈົ້າຕົວະແລ້ວກໍຫຼອກລວງສັງຄົມ, ເຊິ່ງຄົນທີ່ສະໜັບສະໜູນເຈົ້າ ແລະ ອຸດໜູນເຈົ້າໃນຊ່ວງນັ້ນຫັ້ນນະ ເຂົາມຶນໆເດ້ຫັ້ນ. ຍ້ອນຫຍັງ? ຖ້າເຂົາຮູ້ຄວາມຈິງ ເຂົາບໍ່ສະໜັບສະໜູນເຈົ້ານະ ນະ. ປະທານຊິງ ເຈົ້ານີ້ຊິງເອົາແຕ່ຄວາມດີໃສ່ຕົວເອງ ແລະ ຊິງເອົາຄວາມຊົ່ວໃສ່ຄົນອື່ນນະເນາະ. ຄັນຕອນນັ້ນເຈົ້າໂພສຂາຍເຄື່ອງວ່າ ເອີຍ ຈະມາເຮັດຄົບຮອບງານວັນນູ້ນນັ້ນນີ້ຂອງເມຍ 100 ວັນ, ຢ່າງໜ້ອຍເຈົ້າກໍໄດ້ຈັດ. ແລ້ວຫຼັງຈາກນັ້ນເຈົ້າຈັດໄປແລ້ວ ເຂົາກໍເສຍໄປແລ້ວ, ເຈົ້າກໍມາເລີ່ມຕົ້ນສ້າງຄອບຄົວໃໝ່ໄດ້ແບບເປີດເຜີຍເນາະ. ຍ້ອນອີ່ຫຍັງ? ເຈົ້າກໍຊິງຫັ້ນລະເນາະ, ເຈົ້າຊິງເອົາແຕ່ຄວາມດີເຂົ້າໂຕ ແລ້ວເອົາຄວາມຊົ່ວເນີ້ຍ ເອົາຄວາມບໍ່ດີນີ້ນະ ໂຍນໃຫ້ແຕ່ທາງພີ່ນ້ອງເມຍເກົ່າ, ໂຍນໃຫ້ແຕ່ທາງແມ່ເຖົ້ານະ. ເຂົາເຮັດຫຍັງກໍຜິດເບິດ, ແລ້ວພວກເຈົ້າສອງຄົນນີ້ນະ ເຮັດຫຍັງກໍຖືກໄປເບິດ. ພວກເຈົ້າຢາກເລີ່ມຕົ້ນຊີວິດໃໝ່ ມັນບໍ່ຜິດ, ແຕ່ວ່າສິ່ງທີ່ພວກເຈົ້າເຮັດຜິດນີ້ນະ ຫຼົບໆ ຊ່ອນໆ ຂາຍເຄື່ອງ ແລ້ວອ້າງນັ້ນອ້າງນີ້ ອ້າງວ່າເຮັດມາເພື່ອລູກເພື່ອຫຍັງ, ຈິງໆ ແລ້ວອ້າງເພື່ອສ້າງຄອບຄົວໃໝ່. ເຈົ້າກໍບອກຕົງໆ ໂລດນະ. ຄັນເຈົ້າເປີດຕັ້ງແຕ່ແຕ່ກີ້ ເຈົ້າກໍດັບຕັ້ງແຕ່ແຕ່ກີ້, ແຕ່ວ່າມັນກໍມີວິທີເປີດ ວິທີເປີດຕົວ ວິທີອະໄລທຳໄມເນາະ. ສະນັ້ນແລ້ວສະຫຼຸບງ່າຍໆ ວ່າແທ້ທັງສອງນະ, ປະທານຊິງກະແທ້ ວິກະແທ້, ຕົບມືໃຫ້ວິທຳແມ. ເລີດແທ້ເລີດວ່າ ເທີມັນຮ້າຍ ຮ້າຍທັງສອງເນາະ, ຊົ່ວແຮງນະເນາະ. ຫວັງວ່າວິກັບປະທານຊິງຈະເລື່ອນມື້ແຕ່ງງານນະ. ຈິງໆ ຄັນແຕ່ງງານ ເຂົາເຈົ້າໄປແຕ່ງໃນໂບດ ພວກເຈົ້າກໍບໍ່ຮູ້ຄືເກົ່າ, ແຕ່ວ່າແມ່ງໂຄດຊົ່ວເລີຍ, ໂຫດຮ້າຍຊະເຫຼືອເກີນເນາະ. ເປັນຫຍັງຄືບໍ່ເປັນ 1 ປີ 1 ເດືອນ ຫຼືວ່າເປັນຫຍັງບໍ່ເປັນ 11 ເດືອນຈຶ່ງແຕ່ງ ແລ້ວກໍແຕ່ງໄປເລີຍ, ຫຼືວ່າເມຍແບບເສຍຊີວິດໄປ 10 ເດືອນ ແລ້ວກໍແຕ່ງ? ເປັນຫຍັງຕ້ອງຄົບ 1 ປີເຕັມ ກັບເປັນຫຍັງຕ້ອງຄົບ 100 ວັນນະ? ອັນນີ້ຊໍກໍບໍ່ເຂົ້າໃຈເນາະ. ມັນຕັ້ງຢາກເອົາຊະນະທຸກສິ່ງທຸກຢ່າງອີ່ຫຼີໄດ໋ ອີວິນີ້ນະ. ພວກເຈົ້າເລີດສະແລນແຕນ ວິເທີມັນຮ້າຍ. ຕົບມື ຍົກລາງວັນໂນເບວໃຫ້ວິເລີຍ. ແລ້ວພວກເຈົ້ານີ້ນະ ຍັງຊິດີຕົນວິຢູ່ຫວາ? ແລ້ວພວກເຈົ້ານີ້ນະ ຍັງຊິດີຕົນບັກປະທານຊິງຢູ່ຫວາ? ມັນຊິງໜີຊະທຸກເລື່ອງ.